ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ເບິ່ງແມ່ໄປເອົາ ຄລິບນີ້ກໍຊິໄປອອກໄປຂາຍເຄື່ອງພີ່ນ້ອງເອີຍ ແຕ່ວ່າຊິມາຂອບມົກຂອບໃຈພີ່ສາຍພິນກ່ອນ ພີ່ນ້ອງເນາະ. ພີ່ສາຍພິນເພິ່ນຝາກເງິນມາ ເພິ່ນໂອນເງິນມາເນາະພີ່ນ້ອງເນາະ ແລ້ວກະມີອໍເດີນຳພີ່ນ້ອງ ອໍເດີທີ່ຂອງທີ່ເຮົາຂາຍແຫຼະ ແລ້ວເພິ່ນອຸດໜູນເນາະພີ່ນ້ອງເນາະ. ມີຂອງແມ່ນ້ອຍ ຂອງພໍ່ຫວັນນຳ ແລ້ວກະຂອງອ້ນນ້ອຍນຳເນາະພີ່ນ້ອງເນາະ. ເງິນໃນຈຳນວນນີ້ແຫຼະແມ່ນເງິນ 7000 ພີ່ນ້ອງເອີຍ ເພິ່ນຝາກມາ ແລະໃຫ້ເງິນເດືອນແມ່ຈີດນະ 2000 ບາດພີ່ນ້ອງ ໃຫ້ເພິ່ນດູແລລູກ ດູແລຫຼານເນາະພີ່ນ້ອງເນາະ 2000 ໃນຈຳນວນເງິນ 7000 ນີ້ເນາະພີ່ນ້ອງເນາະ. ແລ້ວກະໃຫ້ນ້ອງບອນ 1000 ບາດ ໃຫ້ນ້ອງບອນ 1000 ບາດນີ້ຄືໃຫ້ ຊິຊື້ອີ່ຫຍັງໃຫ້ນ້ອງບອນກະຊື້ເນາະພີ່ນ້ອງເນາະ. ອ້ນກະເລີຍວ່າໃຫ້ເພິ່ນໃຫ້ໄປຊື້ກະເປົາ ໃຫ້ດິນສໍທີ່ນ້ອງບອນລາວຢາກໄດ້ເນາະພີ່ນ້ອງ ແລ້ວກະຊິໄປຊື້ສົ້ງພີ່ນ້ອງເອີຍ ສົ້ງນຸ່ງນີ້ແຫຼະໃຫ້ລູກນຳ ເຂົາຢາກເຂົ້າ ຫາກະຕື່ນນອນພີ່ນ້ອງເອີຍ ລູກຫຼານ ຕື່ນນອນແລ້ວ ງໍແງແດ່ພີ່ນ້ອງເອີຍ ເຖົ້າໂຊກກັບໃບບຸນ ລາຍມື ເບິ່ງພີ່ນ້ອງ ຕື່ນນອນມາແລ້ວກະໄຫ້ ທັງເອື້ອຍທັງນ້ອງ ອອໂຕ້ນອນ ອອໂຕ້ ແມ່ບໍ່ໃຫ້ ແມ່ແພງ ແມ່ບໍ່ໃຫ້ ແມ່ແພງ ກິນເຂົ້ານີ້ລູກ ກິນເຂົ້າ ບອກພໍ່ເຖົ້າກໍບອກແລ້ວ ກິນເຂົ້າ ພໍ່ເຖົ້າຈະໄປມະຫາໄຊພຸ້ນ ຊິມາບອກພໍ່ເຖົ້າ ອັນນີ້ເອື້ອຍ ບັກຫຼ້າມິດໄວ້ລູກໄວ້ ມິດ ມິດ ກິນເຂົ້າເດີ ໂຕນັ້ນຂີ່ລົດຈັກໄປນຳປ້າອ້ນເດີ ຂີ່ລົດບືນໄປນຳປ້າ ໄປກິນແລມເນາະ ກິນກະແລມເຢັນໆເນາະ ຫຼ້າມິດເດີ ບໍ່ໄຫ້ເດີ ຊິພາກັນໄຫ້ ປ້າຊິພາໄປກິນກະແລມເດີ ກິນກະແລມເຢັນໆ ຜູ້ບ່ອນເຮົາໄປເນາະ ກິນກະແລມເດ້ ກະແລມເຢັນໆເດ້ ໂຕໂຊກໄປເດ້ ໂຊກໄປກະເພາະເດ້ເນາະ ໄປນຳປ້າເນາະ ຂີ່ລົດນີ້ເດ້ ຂີ່ລົດນີ້ ປືນໄປເນາະ ເນາະ ອອໂຕ້ໃຫ້ມັນນອນເນາະ ອອໂຕ້ເນາະ ໃຫ້ມັນໄປເນາະ ໄປບໍ່ ນີ້ຂີ່ລົດນີ້ ປືນນີ້ ຂີ່ລົດນີ້ ຂີ່ລົດຈັກນີ້ ເພິ່ນຝາກມາແລ້ວພີ່ນ້ອງ ເງິນໂອນກໍໄປເອົາມາແລ້ວຮຽບຮ້ອຍເນາະ ລວມທັງໝົດ ທັງອໍເດີ ທັງອີ່ຫຍັງ ເພິ່ນໃຫ້ແມ່ຈີດນຳແດ່ຫັ້ນແຫຼະພີ່ນ້ອງ ລວມທັງໝົດເປັນ 7000 ພີ່ນ້ອງເອີຍ ແລ້ວກໍສ່ວນອີກ ເພິ່ນໃຫ້ນ້ອງບອນນະ 1000 ກໍຄືໂອນເວົ້າໄປແລ້ວກີ້ນີ້ເນາະພີ່ນ້ອງເນາະ ຄືຊິໂອນຊິເອົາໄປຊື້ປຶ້ມແດ່ເນາະພີ່ນ້ອງ ຊື້ປຶ້ມມາໄວ້ແດ່ ກໍລາວໃຫ້ລາວຂຽນໄປເທື່ອລະຫົວແຫຼະ ຊິຊື້ມາໄວ້ຈັກສາມຫົວ ກໍຊື້ອີ່ຫຍັງ ສໍສີ ເຂົາເອີ້ນອີ່ຫຍັງ ດິນສໍບໍ ດອກສໍສີພີ່ນ້ອງ ແລ້ວຊິຊື້ກາງເກງໃຫ້ລາວ ສົ້ງນັກຮຽນລາວຫັ້ນແຫຼະ ໄປຊື້ ດຽວກໍລໍຕິດຕາມເບິ່ງໃນຄລິບພີ່ນ້ອງ ໂອນຊິເກັບໄວ້ ລາວພັກໂຮງຮຽນ ໂອນຈັກຊິພາເພິ່ນໄປຊື້ເນາະພີ່ນ້ອງເນາະ ເພາະວ່າຊິພາເລີກ ຊິໄປຮັບເພິ່ນແລ້ວ ແລ້ວກໍຊິໄປຊື້ເລີຍ ພັດມັນຮອດໂມງໂອນຂາຍຂອງພີ່ນ້ອງເອີຍ ກໍເລີຍ ເພາະວ່າໂອນຊິອອກໄປຂາຍຂອງ ມີແຕ່ວ່າເກັບໄວ້ວັນເສົາວັນທິດພັກໂຮງຮຽນຈຶ່ງໄປຊື້ໃຫ້ລາວພີ່ນ້ອງເອີຍ ຄັນຊິຊື້ກໍຊິຊື້ເປັນດິນສໍໃຫ້ເພິ່ນກ່ອນກັບປຶ້ມມາມ້ຽນເນາະເນາະ 1000 ພີ່ນ້ອງເອີຍ ແລ້ວກໍອີກ 1000 ຄືໃຫ້ລາວ ເພິ່ນໃຫ້ໂອນເນາະພີ່ນ້ອງເນາະ 1000 ເນາະພີ່ນ້ອງເນາະ ທີແລກນະ ເງິນ 1000 ນີ້ນະ ເພິ່ນຊິໃຫ້ຊື້ເຂົ້າພີ່ນ້ອງເອີຍ ຊື້ເຂົ້າມາກິນ ເພິ່ນກໍເລີຍຢ້ານມັນມີບັນຫາເນາະພີ່ນ້ອງເນາະ ກໍເລີຍຢ້ານມີບັນຫາ ເພິ່ນກໍເລີຍຍົກເລີກ ເອື້ອຍເພິ່ນກໍເລີຍຍົກເລີກໄປ ຍົກເລີກວ່າຢ່າ ບໍ່ຊື້ແລ້ວເຂົ້ານ້ຳສຳປາ ມີແຕ່ເອົາເງິນໃຫ້ໂອນ 1000 ຊິໄປຊື້ຫຍັງກໍຊື້ເນາະ ເພິ່ນບອກວ່າແນວນີ້ ເພິ່ນເວົ້າກັບໂອນ ແຕ່ໂອນກໍຊິໄປຊື້ເຂົ້າຄືເກົ່າເນາະພີ່ນ້ອງເນາະ ເຖິງວ່າເອື້ອຍເພິ່ນຊິຍົກເລີກໄປ ແຕ່ໂອນກໍຊິມາຊື້ເຂົ້າຊື້ນ້ຳ ເພາະວ່າເງິນ 1000 ນີ້ເພິ່ນຊັບພອດຄອບຄົວ ຊື້ຫຍັງສູ່ລູກສູ່ຫຼານສູ່ແມ່ກິນນີ້ແຫຼະ ໃນເຮືອນນີ້ແຫຼະ ຄອບຄົວໂອນນີ້ແຫຼະ ໃນຈຳນວນເງິນນີ້ເນາະພີ່ນ້ອງ ໂອນກໍເລີຍຊິໄປຊື້ເຂົ້າພີ່ນ້ອງ ເງິນ 1000 ນີ້ເນາະ ໄປຊື້ເຂົ້າຄືເກົ່າພີ່ນ້ອງເອີຍ ແລ້ວກໍມີອໍເດີ ຈະໄດ້ຂີ່ລົດໄປນຳປ້າເດີ ແລ້ວກໍມີອໍເດີນ້າສາວນ້ອຍນີ້ກໍ 1000 ກວ່າພີ່ນ້ອງ ຂອງໂອນກໍ 1000 ກວ່າເນາະພີ່ນ້ອງເນາະ ຂອງສາວນ້ອຍກໍ 1300 ຂອງໂອນກໍ 1700 ພີ່ນ້ອງເອີຍເນາະ ອໍເດີ ກິນນີ້ ທີ່ເພິ່ນອຸດໜູນເຮົາມາ ພີ່ນ້ອງເອີຍ. ຫັ້ນນະ. ນີ້ກໍ 2,000 ນີ້ກໍຄືໃຫ້ແມ່ຈີດ ຄືຕາມເຮົາເວົ້າກັນວ່າແມ່ຈີດລາວມາເບິ່ງລູກເບິ່ງເຕົ້າໃຫ້ອົ້ນນີ້ແຫຼະ ເພິ່ນໃຫ້ 2,000 ບາດເນາະ. ອົ້ນກໍຊິໃຫ້ແມ່ເດີພີ່ນ້ອງເດີ ແມ່ຈີດເນາະ. ແມ່ຈີດກໍຍັງຄາປ້ອນເຂົ້າຫຼານພີ່ນ້ອງເອີຍ. ຂອບໃຈຫຼາຍໆ ຂອບໃຈເດີ ລວຍໆເຮັງໆເດີ ໃຫ້ໂຊກໃຫ້ໝານ. ເອົ້າ ຄ້າງແລ້ວແມ່. ຂອບໃຈຫຼາຍໆເດີ ໜ້າບໍ່ ໜ້າສາຍພິນບໍ່ ຂອບໃຈຫຼາຍໆ ພີ່ສາຍພິນ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ໂຊກໃຫ້ໝານ ມີແຕ່ລວຍ ມີແຕ່ເຮັງ. ຂອບມຸກຂອບໃຈຫຼາຍໆເດີເອື້ອຍເດີ. ອົ້ນກໍຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ສຸກກາຍສຸກໃຈ. ຂອບພະຄຸນຫຼາຍໆ. ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ເດີນທາງໄປໃສກໍໃຫ້ຕະຫຼອດປອດໄພເດີເອື້ອຍເດີ. ຂອບພະຄຸນ ຂອບໃຈຫຼາຍໆ ທີ່ຊັບພອດຄອບຄົວຂອງອົ້ນເດີເອື້ອຍເດີ. ສາມຄຳໜຶ່ງ ເພາະວ່າຢາກເຂົ້າ ປ້ອນກັນແນວນີ້ແຫຼະ ບໍ່ກິນລີ້ນໄດ້. ມື້ອື່ນນະຊິລົງຕະຫຼາດ ອົ້ນກໍຊິຊື້ເຂົ້າມາໄວ້ນະ ຊື້ເປັນກະສອບເລີຍພີ່ນ້ອງເອີຍ ໃນຈຳນວນ 1,000 ທີ່ເພິ່ນໃຫ້ມາ ໄປຊື້ເຂົ້າມາມ້ຽນ ທີ່ເພິ່ນໃຫ້ມາກໍຊິບໍ່ໄດ້ຊື້ຫຍັງ ຊື້ເຂົ້າຫັ້ນແຫຼະ ເປັນກະສອບມາໄວ້ເນາະພີ່ນ້ອງເນາະ. ແລ້ວກໍສ່ວນຂອງນ້ອງບອນກະ ຜັກໂຮງຮຽນແມ່ໄປຊື້ໃຫ້. ເຈົ້າຢາກໄດ້ຫຍັງ? ຢາກໄດ້ຕາມເຮົາເວົ້າຫັ້ນແຫຼະ. ຮະ? ຢາກໄດ້ຕາມເຮົາເວົ້າຫັ້ນແຫຼະ. ແມ່ນຕາມເຮົາເວົ້າ ແມ່ນຫຍັງລະ? ເວົ້າສູ່ປ້າລຸງຟັງແດ່ແຫຼະ. ຢາກມີໂຕຕີ ແລ້ວກໍກະເປົາ. ແລ້ວກະເປົາ ເກີບໄດ້ແລ້ວ ເກີບ. ສົ່ງມັນເດ້ ສົ່ງ ຊື້ສົ່ງ ຊື້ສົ່ງ. ມີຫຍັງອີກທີ່ຢາກໄດ້? ຢາກໄດ້ບານ. ຮະ? ຢາກໄດ້ໝາກບານ. ຢາກໄດ້ໝາກບານ. ເອີ ຢາກໄດ້ໝາກບານເນາະ. ມີຫຍັງອີກບັດນີ້? ໝົດ ໝົດ. ເອີ ຂອບໃຈອັນປ້າສາຍພິນ ແລະ ຂອບໃຈ ຂອບໃຈ ອວຍພອນໃຫ້ເພິ່ນແດ່ລູກ. ຂອບໃຈເດີປ້າສາຍພິນ ທີ່ຊື້ຂອງຮຽນໃຫ້ນ້ອງບອນ ຂໍໃຫ້ມີສຸຂະພາບແຂງແຮງ ແຂງແຮງເດີ. ໝົດແຫຼະ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ວ່າລູກ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ຢູ່ດີມີແຮງເດີ ລາວວ່າ. ຢູ່ດີມີແຮງເດີ. ແລ້ວລາວພັກໂຮງຮຽນແລ້ວ ຂ້ອຍກໍຊິໄປຈັດການຂອງນ້ອງບອນເດີພີ່ນ້ອງເດີ. ເພາະວ່າຕອນນີ້ກໍຊິອອກໄປຂາຍຂອງກ່ອນ ພີ່ນ້ອງ. ອົ້ນກໍໄດ້ ຊິອອກໄປຂາຍເຄື່ອງຂາຍຂອງ. ກະມື້ນີ້ກໍມີອໍເດີ ລວມທີ່ເງິນພັນກວ່ານະ ກະອໍເດີທີ່ເພິ່ນສັ່ງມາ ມັນກໍມີຫຼາຍຊຸດເນາະພີ່ນ້ອງເນາະ ບໍ່ແມ່ນວ່າຊຸດດຽວເດີພີ່ນ້ອງເດີ. ຊຸດກ່ອນໆເນາະ ແລ້ວກໍຊຸດຕໍ່ມາ ຄືມື້ນີ້ກໍມີ ໃນຈຳນວນເງິນມື້ນີ້ກໍມີເນາະ ອໍເດີທີ່ເພິ່ນໃຫ້ອົ້ນມື້ນີ້ກໍຄືລູກຊີ້ນ 15 ໄມ້ພີ່ນ້ອງ ແລ້ວກໍຕູດໄກ່ 10 ໄມ້ ລູກຊີ້ນ 15 ໄມ້ ກະເປັນ 20 ໄມ້ເນາະພີ່ນ້ອງເນາະ 20 ໄມ້. ແລ້ວກະມີອໍເດີພໍ່ເຖົ້າຫວັນ 200 ບາດພີ່ນ້ອງ ອໍເດີພໍ່ເຖົ້າຫວັນ 200 ບາດ. ແລ້ວກະມີຂອງແມ່ນ້ອຍ 180 ພີ່ນ້ອງ ພໍດີເປັນ 380 ເນາະ ສອງຜົວເມຍ. ເປັນຫຍັງອີກລະ ທັງສອງຜົວເມຍພໍດີ. ແລ້ວກໍບວກໃສ່ໂຕກອດນຳແດ່ ກໍເລີຍເປັນພັນກວ່າເນາະພີ່ນ້ອງ ພໍດີເປັນພັນກວ່າ. ຂອບຄຸນຂອບໃຈຫຼາຍໆເດີເອື້ອຍເດີ ຂອບພະຄຸນມາກໆ ຂອບພະຄຸນຫຼາຍໆເດີ ທີ່ຊັບພອດຄອບຄົວອົ້ນ. ກະຂອບພະຄຸນ ອົ້ນກໍບໍ່ຮູ້ຊິເວົ້າແນວໃດເນາະພີ່ນ້ອງ ບໍ່ເປັນຊິເວົ້ານະພີ່ນ້ອງ. ມີແຕ່ຂອບມົກຂອບໃຈເພິ່ນພີ່ນ້ອງເອີຍ ທຸກສິ່ງທຸກຢ່າງເນາະ ທີ່ເອື້ອຍເພິ່ນບອກເພິ່ນສອນ ເພິ່ນເວົ້າຫັ້ນເວົ້ານີ້ ເພິ່ນສອນເຮົາ ເພິ່ນຕັກເພິ່ນເຕືອນເຮົາ. ຂອບພະຄຸນໝົດທຸກສິ່ງທຸກຢ່າງເລີຍເດີ ຂອບພະຄຸນມາກໆເນາະ. ເພິ່ນກໍບໍ່ຄ່ອຍເວົ້າອີ່ຫຍັງຫຼາຍພີ່ນ້ອງເອີຍ ມີແຕ່ວ່າໃຫ້ຄິດເອົາ ໃຫຍ່ແລ້ວເນາະ ເພິ່ນວ່າ ຢາກຊົ່ວກໍເຮັດເອົາ ຢາກດີກໍເຮັດເອົາ ແລ້ວແຕ່ຕາມສະດວກຕາມສະບາຍ. ເພ ເນາະ ເພິ່ນຊິເປັນຄົນແບບນີ້ພີ່ນ້ອງເອີຍ. ກໍຂອບມົກຂອບໃຈເອື້ອຍເພິ່ນ. ເອົາ ໂອນກໍຊິອອກໄປຂາຍຂອງແລ້ວເດີພີ່ນ້ອງເດີ. ອອກໄປຂາຍຂອງ ເພາະວ່າມີອໍເດີແມ່ ຈີດແດ່ ໃຫ້ເດັກໆກິນລູກຊີ້ນນັ້ນລະ. ແລ້ວກໍມີໄສ້ກອກ ໄສ້ກອກນຳພະວັນແດ່ ມາໃຫ້ທາງອັນໂອນນີ້ 10 ໄມ້ເນາະພີ່ນ້ອງເນາະ. ປະມານ 10 ໄມ້ ຄົນລະຫ້າໄມ້ ເອົາມາໃຫ້ແມ່ຈີດຫ້າໄມ້ ແລ້ວກະໂອນກິນຢູ່ຂ້າງນອກຫ້າໄມ້ ກິນກັບແມ່ນ້ອຍ. ແມ່ນ້ອຍເພິ່ນບໍ່ຢູ່ພີ່ນ້ອງເອີຍ. ແມ່ນ້ອຍບໍ່ຢູ່ກໍຊິເອົາໄວ້ໃຫ້ບ່າວເຕ້ພີ່ນ້ອງ ເອົາໄວ້ໃຫ້ບ່າວເຕ້ກິນເນາະ ແລ້ວແຕ່ໂອນເພິ່ນວ່າ. ແລ້ວກະຕູດໄກ່ອີກຫ້າໄມ້ນຳໂອນນີ້ກະກິນກັນກັບແມ່ນ້ອຍ ກັບກິນກັນຢູ່ນອກຫັ້ນ. ແມ່ນ້ອຍກໍບໍ່ຢູ່ພີ່ນ້ອງເອີຍ ກໍພຸ້ນລະ ແມ່ນ້ອຍລາວມາພຸ້ນລະ ຈຶ່ງກິນເນາະພີ່ນ້ອງເນາະ. ກໍບໍ່ຮູ້ເພິ່ນຊິມາຈັກໂມງ. ແລ້ວກໍມີອໍເດີແມ່ນ້ອຍແຫຼະ ມີນ້ຳຕຸກໃຫຍ່ສອງຕຸກ ແລ້ວກໍມີຂະໜົມ ຂະໜົມໃຫ້ເດັກນ້ອຍນຳ ຄົນລະຖົງ ຂະໜົມຖົງໃຫຍ່ຄົນລະຖົງ ນ້ອງບອນຖົງໜຶ່ງ ເຖົ້າໂຊກຖົງໜຶ່ງ ອອໂຕ້ຖົງໜຶ່ງ ແມ່ບຸນຖົງໜຶ່ງ ສີ່ຖົງ. ແລ້ວກໍເປັນນ້ຳໂຄກ ນ້ຳຕຸກໃຫຍ່ ນ້ຳແຜ່ນຕອກແຜ່ນຕານັ້ນແຫຼະ ສອງຕຸກເນາະພີ່ນ້ອງເນາະ. ອໍເດີຂອງແມ່ນ້ອຍອັນນີ້ພີ່ນ້ອງ ເພາະວ່າພໍ່ເຖົ້າວັນກໍຄືໄສ້ກອກ 200 ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ກໍຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເຊັ່ນກັນ ທີ່ເຂົ້າມາຮັບຊົມຮັບຟັງ. ຂອບມົກຂອບໃຈທຸກກຳລັງໃຈ ແລ້ວກໍທຸກຄຳຄອມເມັນເດີພີ່ນ້ອງເດີ. ຂອບພະຄຸນຫຼາຍໆ FC ໝົດທຸກຜູ້ທຸກຄົນ ກໍມີແຕ່ຄວາມຈະເລີນຮຸ່ງເຮືອງເດີ ສຸກກາຍສຸກໃຈເຊັ່ນກັນ ສຸຂະພາບຮ່າງກາຍແຂງແຮງ ໂຊກໝານລ່ຳລວຍໝົດທຸກຜູ້ທຸກຄົນ. ສະບາຍດີພີ່ນ້ອງ ບາຍບາຍ.